ເງິນໃຜບາດນີ້? ຂ້ອຍໄດ້ເກັບເງິນນີ້. ເງິນເຈົ້າຂອງໃຫ້. ເຮງ ເງິນເຈົ້າບໍ່? ບໍ່ ຂ້ອຍເອົາເງິນມາ ບໍ່ມີ. ເມືອລະໜ້ອຍ ໄປຊື້ປ້າຍປະເມືອ. ບໍ່ນ້ອງ ເງິນເຈົ້າບໍ່? ບໍ່ແມ່ນ. ນ້ຳ ເງິນເຈົ້າບໍ່? ເອົານັບເບິ່ງດູເຮງ ລອງນັບເບິ່ງດູ. ນັບລອງເບິ່ງດູວ່າເທົ່າໃດ. ອໍ ພີ່ນ້ອງເອີຍ ເອົາ ບັດນີ້ມືເຊັນແລ້ວບາດນີ້. ນ້ອງນ້ຳນີ້ກິນໝີ່ພີ່ນ້ອງເອີຍເນາະ. ເອົາ ເຈົ້າ ເອົາໃຫ້ຟຣີເດີ. ຂອບໃຈເດີ. ໂດຍ ໄດ້ໝີ່ນ້ອງນ້ຳ ພີ່ນ້ອງເອີຍເນາະ. ເອົາ ແຖມເງິນໃຫ້ພ້ອມ. ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດນະພີ່ນ້ອງ. ມາພົບມາພໍ້ກັນກັບເຮົາຄືເກົ່າຄືເດີມເນາະ. ເປີດພາບມາກະຢູ່ທີ່ທົ່ງໄຮ່ທົ່ງນານ້ອງຫຼ້າເພິ່ນເດີພີ່ນ້ອງເດີເນາະ. ກະຊິໄປເຊີໄພເນາະ ເຊີໄພນ້ອງນ້ຳກັບນ້ອງເຮງພີ່ນ້ອງເອີຍເນາະ. ພໍດີວ່ານ້ອງນ້ຳກັບນ້ອງເຮງນີ້ເພິ່ນມາຊ່ອຍນ້ອງຫຼ້ານ້ອຍພີ່ນ້ອງເອີຍເນາະ. ຊ່ອຍກ່ຽວເຂົ້າພີ່ນ້ອງເອີຍເນາະ. ນາເພິ່ນກະຍັງເຫຼືອຢູ່ໄຮ່ດຽວພີ່ນ້ອງເອີຍເນາະ. ຕອນນີ້ເພິ່ນພາກັນກ່ຽວຢູ່ເນາະ. ແລ້ວກະທົ່ງນັ້ນນ້ອງຫຼ້າເພິ່ນວ່າແລ້ວແລ້ວ ເພິ່ນວ່າພີ່ນ້ອງເອີຍເນາະ. ຫຼາຍຄົນພໍສົມຄວນຢູ່ມາກ່ຽວມື້ນີ້ເນາະ. ກະຊິເຊີໄພນ້ອງທັງສອງເພິ່ນຢູ່ນີ້ເລີຍເນາະ EP 3 ພີ່ນ້ອງເອີຍເນາະ. ແລກໆເຮົາວ່າເຮົາຊິເອົາໄປໃຫ້ຢູ່ເຮືອນພີ່ນ້ອງເອີຍເນາະ ໃຫ້ນ້ອງນ້ຳຢູ່ເຮືອນ ໃຫ້ນ້ອງເຮງຢູ່ເຮືອນ. ແຕ່ວ່າເພິ່ນມາກ່ຽວເຂົ້າເນາະ ຢ້ານມັນຄ່ຳພີ່ນ້ອງເອີຍເນາະ ກະເລີຍມາເອົາໃຫ້ເພິ່ນຢູ່ນີ້ເລີຍ ເຊີໄພຢູ່ນີ້ເລີຍເນາະ. ແລ້ວກະຊິເອົາຢຳໆໃຫ້ເພິ່ນຄົນລະກ່ອງພີ່ນ້ອງເອີຍເນາະ ທັງນ້ອງນ້ຳກັບນ້ອງເຮງພີ່ນ້ອງເອີຍເນາະ. ກ່ອນອື່ນກໍຕ້ອງຂໍຂອບຄຸນເນາະ ທາງແມ່ຫຼາຍໆເດີ ທີ່ໃຫ້ລູກເປັນສະພານບຸນໃຫ້ເນາະ. ກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າແມ່ຊິເຮັດການງານຫຍັງ ທຸລະກິດຫຍັງ ກໍຂໍໃຫ້ຈະເລີນຈະເລີນໃນໜ້າທີ່ການງານຕະຫຼອດປີຕະຫຼອດໄປເດີແມ່ເດີເນາະ. ໃຫ້ເພິ່ນມາ 3,000 ບາດ ກໍຂໍໃຫ້ກັບຄືນໄປຫາແມ່ເປັນໝື່ນເປັນແສນເປັນລ້ານເທົ່າພຸ້ນເດີເນາະ. ຂອບຄຸນຫຼາຍໆທີ່ໃຫ້ລູກເປັນສະພານບຸນໃຫ້ ແລ້ວກໍຂອບຄຸນ FC ເບິດສູ່ຄູ່ສູ່ຄົນເນາະ ທີ່ເປັນກຳລັງໃຈໃຫ້ເດີພີ່ນ້ອງເດີ. ຂອບຄຸນຫຼາຍໆເນາະ. ເອົາ ບັດນີ້ດຽວເຂົ້າໄປຫາທາງນ້ອງເພິ່ນກັນເລີຍພີ່ນ້ອງ. ນ້ອງເພັນໄດ້ຮັບໄປແລ້ວ 3,000 ເນາະ. ນ້ອງເພັນກໍໄດ້ເປັນເງິນກີບ 2 ລ້ານກັບ 10 ພັນ ແລ້ວກໍນ້ອງຫຼ້ານ້ອຍໄດ້ 2 ລ້ານກັບ 10 ພັນ ແລ້ວກໍນ້ອງນ້ຳກັບນ້ອງເຮງ ກໍບໍ່ຮູ້ວ່າທາງນ້ອງເພິ່ນຊິດີໃຈສ່ຳໃດເນາະ. ກ່ຽວເຂົ້າເມື່ອຍໆ ພັດໄດ້ຮັບໂຊກບາດນີ້ ໂອ້ຍ ພີ່ນ້ອງເອີຍເນາະ ຖືວ່າແບບສຸດຍອດເລີຍ. ກໍບໍ່ຮູ້ວ່າປະຕິກິລິຍາເພິ່ນຊິເປັນຈັ່ງໃດເນາະ ສອງຄົນເພິ່ນນີ້ພີ່ນ້ອງເອີຍເນາະ. ເພາະວ່ານ້ອງຫຼ້າກະເພິ່ນກຳລັງຂົນເຂົ້າຢູ່ດີ ເຫັນເງິນພີ່ນ້ອງເອີຍເນາະ ນັບເງິນກໍຈົນສັ່ນລາວກໍໄດ້ ເອີຍເນາະ. ໂອເຄ ດຽວເຂົ້າໄປຫາທາງນ້ອງນ້ຳກັບນ້ອງເຮງພຸ້ນແຫຼະພີ່ນ້ອງ ຢູ່ບ່ອນເພິ່ນກ່ຽວເຂົ້າພຸ້ນແຫຼະເນາະ. ໂດຍ ພີ່ນ້ອງເອີຍເນາະ ປໍ ເພິ່ນພາກັນຂົນເຂົ້າກ່ອນເນາະ ຂົນເຂົ້າຢ້ານຝົນຕົກມາວ່າຊັ້ນ ກໍເລີຍຂົນໃຫ້ມັນແລ້ວ ຂົນເບິດແລ້ວແຖວນີ້ເນາະ. ຕອນນີ້ພາກັນກ່ຽວເຂົ້າຕໍ່ບາດພີ່ນ້ອງເອີຍເນາະ. ໄປຫາທາງນ້ອງນ້ຳນ້ອງເຮງພຸ້ນແຫຼະ ໂອ້ ນ້ອງຫຼ້າພຸ້ນແຫຼະເນາະ. ອໍ ເຊວຂາຍໝີ່ເດ້. ຂາຍຮອດຢູ່ທົ່ງນາ ຂາຍໝີ່ ຂາຍ ບາງຄົນນະ ເຈົ້າຫາຂາຍຢາພື້ນເມືອງພີ່ນ້ອງເນາະ ເລາະຕາມທົ່ງແບບນີ້ແຫຼະ ຫາຂາຍກະແລັມ ກ່ຽວເຂົ້າຮ້ອນໆ ໂອ້ຍ ກ່ຽວເຂົ້າ ກິນກະແລັມເນາະ ສຸດຍອດແຫຼະພີ່ນ້ອງເອີຍ. ມີນ້ຳບໍ່ນາໃຫ້ນີ້ເນາະ? ບໍ່ມີບໍ່? ບໍ່ມີເນາະພໍ່ເນາະ. ສະບາຍດີອີກເທື່ອໜຶ່ງເດີພໍ່ຕູ້. ໂດຍ ໄຄແນ່ແຕ່ຂົນແລ້ວແລ້ວເນາະພໍ່ເນາະ. ຍັງເຫຼືອໄຮ່ດຽວນີ້ໄດ໋ນີ້ເນາະ ທີ່ວ່າມັນແກ່ພີ່ນ້ອງ. ໃນອັນນີ້ນີ້ອີກປະມານ 4-5 ວັນນີ້ກ່ຽວໄດ້ແລ້ວນີ້ ເພາະວ່າມັນຍັງອ່ອນເດ້ ເພິ່ນກໍເລີຍປະໄວ້ກ່ອນເນາະ. ຂາຍໝີ່ ຂາຍໝີ່ ນ້ອງເຮງ ນ້ອງນ້ຳ ນ້ອງຫຼ້ານ້ອຍຊື້ໄປແລ້ວກີ້ນີ້. ສະບາຍດີເດີຫຼ້າເດີ ສະບາຍດີອີກເທື່ອໜຶ່ງເນາະ. ຂາຍໝີ່ກ່ອນ. ສະບາຍດີ. ໂດຍ ສະບາຍດີເຈົ້າ. ຂາຍໝີ່ແກັດເທົ່າໃດ? ແກັດລະ 120,000. ເອົາບໍ່ໄຫວແລ້ວ ເຈົ້າເຮັດວຽກມື້ນີ້ບໍ່ໄດ້ ເຮັດວຽກມື້ນີ້ໄດ້ມື້ລະແສນ ຂາຍແກັດ 120,000 ເຮົາກໍເງິນບໍ່ພໍ. ອ້າຍລົດໃຫ້. ລົດໃຫ້ເທົ່າໃດ? ຮະ? ລົດໃຫ້ເທົ່າໃດ? ລົດໃຫ້ 90,000. ໂອ້ ຄືຫຼາຍແທ້. ເອົາໄວ້ໃຫ້ເຈົ້າໄປເຕີມບັດເດ້ 10,000. ພິເສດເນາະ ພິເສດ. ນ້ອງນ້ຳເອົາບໍ່ນີ້? ຮະ? ໂອ້ຍ ເວົ້າຕໍ່ບໍ່ມີເງິນແຫຼະທັນທີໃດ ວ່າຊິເອົາມາຂາຍໃຫ້ນີ້ ເງິນມື້ນີ້ເດ້. ອ້າຍລົດໃຫ້ແລ້ວເດ້ນີ້ ລົດໃຫ້ 90. 90 ກໍບໍ່ມີເນາະ ມາບໍ່ໄກໆນີ້. ໂອ້ ຮະ? ຕິດໜີ້ບໍ່? ເພິ່ນບໍ່ໄດ້ຊິຈ່າຍ ຕິດໜີ້ ເດືອນໜ້າ ເດືອນໜ້າບໍ່? ຂ້ອຍກໍບໍ່ມີເງິນໄປຈ່າຍກັບເຈົ້າແລ້ວ ຂ້ອຍກໍເຊັນກັບເຈົ້າມາຄືກັນ. ພີ່ນ້ອງເອີຍເນາະ ໃກ້ຊິແລ້ວແລ້ວພີ່ນ້ອງເອີຍ. ອໍ ຕອນເຊົ້າບໍ່ໄດ້ເຂົ້າມາ ເຮົາກໍໄດ້ເນາະ ວ່າຊິພາ FC ເພິ່ນໄປເບິ່ງທົ່ງນັ້ນເນາະ ນານ້ອງຫຼ້າກໍບໍ່ໄດ້ເຂົ້າມາຊ້ຳພີ່ນ້ອງເອີຍເນາະ. ເຈົ້າຊິເອົາຢູ່ບໍ່ ອັນໝີ່ນະສາວເຮງ? ເອົາ ເອົາ ເອົາ. 90 ເດີ. ໂດຍ. ປະມານຖ້າເລີຍແລ້ວຂຶ້ນມາອີກເດ້ ເລີຍເວລາຢາກຂາຍ. ຄືລາຄາໄວແທ້. ໄວແລ້ວເນາະ ເນາະລະ. ຂອງໄທຊ້ຳ ແຊບໄດ໋ໝີ່. ພໍໄດ້ກິນຕອນແລງຫັ້ນນະ ເນາະ ພໍໄດ້ກິນ. ເອົາ ມື້ວານບໍ່ໄດ້ກິນເລີຍ. ບໍ່? ເມື່ອຍແຮງ. ນ້ອງນ້ຳ ນ້ອງນ້ຳກໍມັກຢູ່ບໍ່ໝີ່ນະ? ມັກ ແຕ່ວ່າບໍ່ມີເງິນຊື້ເນາະ. ໂອ້ ແລ້ວກັນບາດນີ້. ເອົ້າ ສອງກ່ອງນີ້ຫານກັນໄປ ສອງຄົນ. ຄະແນນວ່າບໍ່ໄຫວອີ່ຫຼີກໍເອົາກ່ອງດຽວຫານກັນ. ເນາະລະ ນ້ອງຫຼ້າ ນ້ອງຫຼ້າອອກຊ່ອຍນີ້ຕິ. ມາ ເຮົາຊິຊື້ໃຫ້ມາ ສອງກ່ອງເລີຍ ແຕ່ເຮົາຕ້ອງຕັດເງິນເຈົ້າເຮັດວຽກ. ພີ່ນ້ອງເອີຍເນາະ ໂອ້ຍ ແລ້ວກັນບາດນີ້ ວ່າຊິໄດ້ຂາຍໝີ່ຂາຍຫຍັງ ວ່າຊິໄດ້ຄ່າເຕີມນ້ຳເມິກນ້ຳມັນເມືອຊະດອກຫວາ. ບັດນີ້ພັດເງິນບໍ່ພໍຊ້ຳວ່າຊັ້ນເນາະ. ນ້ອງຫຼ້າວ່າ ຄະແນນວ່າລາວຈ່າຍ ລາວຊິຫັກເງິນລາວວ່າ ກ່ຽວເຂົ້າລາວວ່າ. ມາເອີ້ນມາຂົນເຂົ້າຄືເກົ່າບໍ່ຊຸມເຈົ້າ? ຫຶ? ຂົນຢູ່ບໍ່ ຫຼືວ່າຈັ່ງໃດ ຫຼືວ່າບໍ່ໄດ້ມາບໍ່ ນ້ອງນ້ຳ? ຖາມນ້ອຍເບິ່ງ ຖ້າມາໃຫ້ມາກໍມາ. ບໍ່ ຄະແນນວ່ານ້ອງຫຼ້າໃຫ້ມາກໍມາເນາະ. ແມງມັນບໍ່ມີບໍ່ນ້ອງນ້ຳ? ບໍ່ມີເນາະ. ໂດຍ. ຫຍ້າກໍຫຼາຍແລ້ວໃນມືນະ ເຕັມຢູ່ເນາະ ພີ່ນ້ອງເອີຍ. ພີ່ນ້ອງເອີຍ ແລ້ວກະກ່ຽວເຂົ້າ ໄຄແນ່ແຕ່ຍາມມັນ ຍາມແລງມັນເຢັນແດ່ໜ້ອຍໜຶ່ງ ພີ່ນ້ອງເອີຍເນາະ ມັນບໍ່ໄດ້ຮ້ອນປານໃດເນາະ. ອໍ ນ້ອງນ້ຳນີ້ມາສອງມື້ແລ້ວ ພີ່ນ້ອງເອີຍເນາະ ສອງມື້ແລ້ວ ແລ້ວມາກ່ຽວນີ້. ຈັກຄົນມື້ນີ້ນະ ຊ່ຳເມື່ອວານນີ້ບໍ່? ກວ່າບໍ່? ອໍ ພີ່ນ້ອງມາຊ່ອຍນຳເນາະ. ສາວເພັດອອກແລ້ວ. ຮະ? ສາວເພັດລາແລ້ວມື້ນີ້. ອໍ ໂດຍ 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 ໂດຍ. ບໍ່ໄຫວເນາະ ສາວເພັດມື້ນີ້ເນາະ. ເຂົ້າພີ່ນ້ອງເປັນຄົນບໍ່ໄຫວ. ອໍ ໄປຫົດເຂົ້າພີ່ນ້ອງ. ເມື່ອຍບໍ່ນ້ອງນ້ຳມື້ນີ້? ບໍ່ເມື່ອຍບໍ່? ບໍ່ເມື່ອຍປານໃດເນາະ. ແລ້ວກັນບາດນີ້ພີ່ນ້ອງເອີຍເນາະ ບໍ່ມີໃຜຊື້ໝີ່ຂ້ອຍເລີຍ ເພາະວ່າລາຄາແພງແລ້ວເຂົາບໍ່ຊື້. ເຮີ້ຍ ບໍ່ ໃຫ້ໝີ່ເດີ. ກັນລະແສນ ກັນລະແສນ ພີ່ນ້ອງເອີຍ ຊື້ຊ່ອຍແດ່. ຊື້ໝີ່ຊ່ອຍແດ່. ບໍ່ ເມື່ອຍພີ່ນ້ອງເອີຍ ຕາກແດດມາເບິດມື້ ເມື່ອຍບໍ່? ນ້ອງນ້ຳບໍ່ເມື່ອຍບໍ່? ເອີຍ ເນາະ ຕ້ອງປິດໜ້າປິດຕານີ້ເນາະ ຕ້ອງປິດໜ້າປິດຕາຫວາ. ມີບໍ່ແມງມັນ ນ້ອງເຮງ? ແມງມັນມີບໍ່? ບໍ່ມີ ບໍ່ມີບໍ່? ເອີ ຍັງບໍ່ເຫັນເນາະ. ຄືບໍ່ເຫັນເນາະ ຂ້ອຍຢາກຢູ່ແມງມັນຂົ້ວ ໂອ້ ຄັກເນາະ ສຸດຍອດເລີຍ ພີ່ນ້ອງເອີຍເນາະ. ຮ້ອນພໍສົມຄວນຢູ່. ມັດເປັນປະດັບແບບນີ້ຖືວ່າໂອເຄແລ້ວພີ່ນ້ອງ ມັນຊິແຫ້ງໄວ. ມື້ວານນີ້ກ່ຽວ ມື້ວານນີ້ກູ້ແລ້ວເນາະ. ໜູກໍຫຼາຍເດ້ພີ່ນ້ອງເອີຍ. ຄະແນນວ່າມັນຢູ່ໃກ້ອັນນີ້ເດ້ເນາະ ຢູ່ໃກ້ແຄມຫ້ວຍແຄມຫຍັງ. ປີແຕ່ກ່ອນລາວວ່າ ພໍ່ຕູ້ລາວວ່າ ພໍ່ຕູ້ເລີ່ມເວົ້າເນາະ. ມັດມານີ້ເລີຍເນາະ ນ້ອງເຮງເນາະ. ນ້ອງນ້ຳມັນກ່ຽວໄວອີ່ຫຼີນີ້. ໂອ້ ມືອາຊີບບໍ່ຈ້າ ມືອາຊີບເນາະ. ເຮງຄືບໍ່ໄປວາງໄວ້ຢູ່ພຸ້ນໃຫ້ມັນອັນນັ້ນ. ຖ້າຊ່ອຍນ້ອງນ້ຳກ່ອນ ເບິ່ງນ້ອງນ້ຳ ຮະ ໄດ້ກໍໄປໄດ້ພັດ ຊ່ອຍນ້ອງນ້ຳບໍ່? ຊ່ອຍນ້ອງນ້ຳກ່ອນ. ນ້ອງຫຼ້າມາກ່ຽວໃກ້ໆພີ້ ພີ້ ກ່ຽວໃກ້ໆ ມັນຈັ່ງໄປພ້ອມກັນເດ້. ເອົາ ໂອ້ ມາຫຼາຍມື້ນີ້ພີ່ນ້ອງ ພີ່ນ້ອງລາວມາຊ່ອຍພ້ອມເນາະ. ທ້ອງຟ້າໃຄແດ່ ມັນແຈ້ງເນາະ ມັນບໍ່ໄດ້ອັນນັ້ນປານໃດພີ່ນ້ອງເອີຍເນາະ ແບບວ່າ ມືອາຊີບນະ. ອ້າວ ນ້ອງເຮງ ເງິນໃຜເຫ່ຍນີ້? ເງິນນ້ອງຫຼ້າບໍ່ຈັກ. ຮະ ຫຼ້າ ເອົ້າ ເງິນເຈົ້າ ເງິນຂ້ອຍບໍ່ນີ້? ໂອ້ ແລ້ວເຈົ້າເຮັດເງິນເຫ່ຍໄດ້ຈັ່ງໃດນີ້? ເງິນຂ້ອຍຍັງ ໃສ່ໂຈມເບິ່ງດູ. ໂອ້ ກ່ຽວເຂົ້າໄປກ່ຽວເຂົ້າມາ ບັດເຮັດເງິນເຫ່ຍບັດນີ້ ຫັ້ນ ມີຮອດຢາດົມ ໃສຄືບໍ່ເຫັນ? ຂ້ອຍເກັບເອົາໃນນີ້ໄດ້ກີ້ນີ້ນະ. ໂອ້ຍ ເງິນຂ້ອຍຍັງ ເງິນຂ້ອຍ ໃສ? ຍັງຢູ່ບັກກະດັດດອດ. ໃສເບິ່ງດູ. ໂອ້ຍ ເວົ້າເງິນຕົວເອງ ອັນນັ້ນດີກວ່ານີ້ ໃຫ້ເບິ່ງດີກວ່ານີ້ ວ່າເງິນອັນນັ້ນ. ນີ້ເງິນຂ້ອຍຍັງ. ອ້າວ ເອົາເງິນເຈົ້າຍັງຢູ່ນຳເຈົ້າເນາະ? ໂດຍ. ແລ້ວບາດນີ້ເງິນໃຜບາດນີ້? ຂ້ອຍໄດ້ເກັບເງິນນີ້. ເງິນເຈົ້າຂອງໃຫ້ ເຮງ ເງິນເຈົ້າບໍ່? ບໍ່ ຂ້ອຍເອົາເງິນມາ ບໍ່ມີ. ເອີ ໝົດລະນ້ອຍ ມີຊິໄປປະໝົດ. ບໍ່ນ້ອງ ເງິນເຈົ້າບໍ່? ບໍ່ແມ່ນ. ນ້ຳ ເງິນເຈົ້າບໍ່? ເອົານັບເບິ່ງດູເຮງ ລອງນັບເບິ່ງດູ. ເອີ ນັບລອງເບິ່ງດູວ່າເທົ່າໃດ. ອໍ ພີ່ນ້ອງເອີຍ ເອົາ ບັດນີ້ມືເຊັນແລ້ວບາດນີ້ ແລ້ວບາດເນາະ. ເງິນໃຜນີ້? ແບ່ງກັນເດີ. ໂດຍ. ແບ່ງກັນໄດ້ນີ້. ໂອ້ ເອົາລະບາດນີ້ພີ່ນ້ອງເອີຍ ລ້ານໜຶ່ງບໍ່ນະ? ໂອ້ ລ້ານໜຶ່ງ. ໂອ້ ພໍດີແຫຼະ ຄົນລະລ້ານ ພີ່ນ້ອງເອີຍເນາະ. ໄປກ່ຽວເຂົ້າກໍເຫັນເງິນຫຼົ່ນຢູ່. ໂອ້ ໄປລາວໄປຂາຍໝີ່ ມັນໄດ້ເງິນຫຼົ່ນເນາະ. ແມ່ນ. ປ້າ ເງິນລາວ ເທົ່າໃດນີ້? ອັນນີ້ລ້ານ 1 ອັນນີ້ລ້ານ 1 ພໍດີ. ຂ້ອຍເກືອບວ່າເງິນຂ້ອຍ. ອໍ 2 ລ້ານ 10 ບໍ່? 2 ລ້ານ 10 ພັນກີບ. 2 ລ້ານ 10 ເນາະ. ບໍ່ ຂ້ອຍກໍ ຂ້ອຍຖ່າຍໄປຖ່າຍມາ ຂ້ອຍວ່ານ້ອງຫຼ້າມາຢູ່ໃນນີ້ ຄິດວ່າເຈົ້າເຮັດເງິນລ່ວງຊະດອກວ່າ ແຕ່ບໍ່ແມ່ນເນາະ. ໂດຍ. ເອົ້າ ອ້າຍເອົາໃຫ້. ບໍ່ແມ່ນເງິນ. ເອີ ເອົາໃຫ້ເຈົ້າ. ໂອ້ຍ ໃຈດີຈັງ. ໂອ້ ເອົາໃຫ້ເຈົ້າເດີ. ໂດຍ ຂອບໃຈເດີ. ໂອ້ຍ ເນາະເອີຍເນາະ. ໂອ້ ນ້ອງເຮງມືຈົນສັ່ນນີ້ເນາະເອີຍເນາະ. ໃຫ້ຢູ່ດີໆ ເຂົາບໍ່ໃຫ້. ເອີ ນີ້ແຫຼະ. ເງິນມາແລ້ວໃຫ້. ເອົາ ກໍເງິນເຈົ້າ. ເອີ ເອົາໃຫ້ເຈົ້າ. ເອົາ ມັນຊິຫົວ. ໂອ້ຍເນາະ. ໂອ້ ໄດ້ຮັບໂຊກແດ່ນີ້ເນາະ. ໂອ້ຍ ແລ້ວກັນບາດນີ້ພີ່ນ້ອງເນາະ. ກ່ຽວເຂົ້າກໍຈະຊິບໍ່ເປັນແລ້ວບາດນີ້. ທຳທ່າບໍ່ຖືກແລ້ວ. ເອີ. ໂອ້ຍ ເອົາ ຂ້ອຍກ່ຽວບໍ່ເບິດເດ້. ເອີ ແມ່ນນັ້ນແຫຼະ ພີ່ນ້ອງເອີຍເນາະ. ອ້າວ ນ້ອງເຮງໄດ້ຮັບຊັບມື້ນີ້ພີ່ນ້ອງເອີຍ ມາກ່ຽວເຂົ້ານ້ອງຫຼ້າເນາະ. ໂອ້ຍ ພີ່ນ້ອງເອີຍເນາະ. ນ້ອງນ້ຳເປັນຈັ່ງໃດ ນ້ອງນ້ຳບາດນີ້ ເມື່ອຍບໍ່? ບໍ່ເມື່ອຍເນາະ. ນ້ອງເຮງໄດ້ເງິນແລ້ວພີ່ນ້ອງເອີຍບາດນີ້. ສົມຊື່ເນາະ. ນ້ອງນ້ຳເດ້ ບໍ່ມີບໍ່? ເອີ ພີ່ນ້ອງເອີຍເນາະ. ນ້ອງນ້ຳແລ້ວກັນ ນ້ອງນ້ຳບໍ່ໄດ້ນຳໝູ່ບາດນີ້ພີ່ນ້ອງເອີຍເນາະ. ບໍ່ຊື້ໝີ່ຊ່ອຍ. ໂອ້ ບໍ່ຊື້ໝີ່ຊ່ອຍຂ້ອຍແນວນັ້ນແຫຼະ ບໍ່ໄດ້ຮັບໂຊກເລີຍ. ເອົາໃຫ້ນ້ອງເຮງພ້ອມ ແຖມພ້ອມ ເອົາ. ໂດຍ ໂດຍ ແຖມໄປພ້ອມເດີ. ໂດຍ ຂອງແຖມ. ເອີ ນ້ອງນ້ຳວ່າບໍ່ມີເງິນກໍບໍ່ໄດ້ແລ້ວບາດນີ້ ໝີ່ ກິນໝີ່ ນ້ອງນ້ຳນີ້ກິນໝີ່ພີ່ນ້ອງເອີຍເນາະ. ເອົາ ເຈົ້າ ເອົາໃຫ້ຟຣີເດີ. ຂອບໃຈເດີ. ໂດຍ ໄດ້ໝີ່ນ້ອງນ້ຳ ພີ່ນ້ອງເອີຍເນາະ. ເອີ ເອົາ ແຖມເງິນໃຫ້ພ້ອມ ແຖມເງິນໃຫ້ພ້ອມ. ເອີ ພີ່ນ້ອງເອີຍເນາະ. ເອີ ນັບເບິ່ງດູ ນັບເບິ່ງດູ ສ່ຳກັນບໍ່ກັບນ້ອງເຮງນະ ພີ່ນ້ອງເອີຍເນາະ. ເອີ ຊື້ໝີ່ລຸ້ນໂຊກເດ້ເນາະ. ບໍ່ຕ້ອງນັບ. ໂອ້ຍ ພີ່ນ້ອງເອີຍເນາະ 2 ລ້ານກັບ 10 ພັນກີບ ສ່ຳກັນພີ່ນ້ອງເອີຍເນາະ ກັບຂອງນ້ອງເຮງນ້ອງຫຼ້າເນາະ. ມາກ່ຽວເຂົ້າມື້ນີ້ ໂອ້ ດວງດີອີ່ຫຼີນີ້ເນາະ. ຈັກຝັນຫຍັງຢູ່ບໍ່? ບໍ່ໄດ້ຝັນບໍ່? ເອີ ນອນແບບວ່າເມື່ອຍກ່ຽວເຂົ້າເນາະ. ໂອ້ຍ ພີ່ນ້ອງເອີຍເນາະ. ເນາະ ແຕ່ລະຄົນພີ່ນ້ອງເອີຍເນາະ ດີໃຈນຳເນາະ ແບບວ່ານ້ອງຫຼ້າເພິ່ນກໍໄດ້ໄປແລ້ວເນາະ. ມື້ນີ້ໄດ້ຮັບສີ່ສາວເລີຍມື້ນີ້ເນາະ. ນ້ອງເພັນ ນ້ອງຫຼ້າ ນ້ອງເຮງເນາະ ນ້ອງນ້ຳເນາະ ພີ່ນ້ອງເອີຍເນາະ. ເອົາ ດຽວຂໍໂຕທາງ ຂໍຢືມໂຕນ້ອງເຮງກັບນ້ອງນ້ຳກ່ອນ ໄປຢູ່ຮົ່ມກ່ອນເນາະ ໄປຂອບຄຸນທາງແມ່ໃຈດີເພິ່ນກ່ອນ ຈັກເລັກຈັກນ້ອຍ ພີ່ນ້ອງເອີຍເນາະ. ໄປຢູ່ມຸມນັ້ນກ່ອນ ນ້ອງເຮງນ້ອງນ້ຳເນາະ. ພີ້ ມາພີ້ ພີ່ນ້ອງເອີຍເນາະ. ໂອ້ໂທ້ ເນາະ ກ່ຽວເຂົ້າຢູ່ດີໆກໍໄດ້ຮັບຊັບ ພີ່ນ້ອງເອີຍ. ຄັກແລ້ວ ຄັກແລ້ວບາດນີ້. ພີ້ ມາຢູ່ພີ້ ໂອ້ໂທ້ ໄປຖືກແດດແລ້ວວ່າຮ້ອນ ໜ້າຈົນລາຍ ຕາຈົນລາຍ ພີ່ນ້ອງເອີຍເນາະ. ເອີ ນັ່ງມຸມນີ້ກໍໄດ້ເນາະ ມັນແບບອັນນັ້ນ ແຕ່ຊິເປັນລົມນ້ອງນ້ຳ. ປົດໝວກປົດຫຍັງແດ່ເດີເນາະ. ເອີ ເອົາ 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 ເອົາ. ໂທ້ ພີ່ນ້ອງເອີຍເນາະ ຮ້ອນ. ໃຫ້ນ້ອງເຮງກ່ອນກໍໄດ້ເນາະ. ເອົາ ຖອດໝວກກ່ອນ. ມັນຮ້ອນໆ ບັດນີ້ເນາະ. ແລກໆວ່າຊິໄປເຮືອນນ້ອງນ້ຳ ເຮືອນນ້ອງເຮງ ພີ່ນ້ອງເອີຍເນາະ ກໍເລີຍວ່າເຫັນເພິ່ນມາກ່ຽວເຂົ້າຢູ່ນີ້ ມັນຢ້ານມັນຄ່ຳຫັ້ນນະ ກໍເລີຍແບບເຂົ້າມາຫານ້ອງເພິ່ນເລີຍເນາະ. ເມື່ອຍບໍ່ກ່ຽວເຂົ້າ? ເມື່ອຍຢູ່. ສຸດຍອດເລີຍ. ສຸດຍອດເລີຍ. ຖ້າມັນບໍ່ແດດປານໃດກໍ ມັນ ແຕ່ວ່າມື້ນີ້ລົມຢາກເຢັນ. ແມ່ນບໍ່? ແມ່ນ. ມື້ວານນີ້ ມື້ວານນີ້ ບໍ່ມີລົມເລີຍ. ມື້ວານນີ້ເຈົ້າຈະເປັນລົມເນາະ. ແມ່ນ. ໂອ້ ເປັນລົມກໍໄຄແດ່ດອກ ໄດ້ຮັບເງິນເດ້ ເພາະວ່າໝູ່ຫຼາຍຄົນນີ້ ມື້ນີ້ນະ ມື້ວານບໍ່ໄດ້ຮັບເງິນ. ຮະ? ມື້ນີ້ໄດ້ຮັບເງິນເປັນແນວໃດ? ດີໃຈ ໃຈຟູເລີຍ ໃຈຟູເລີຍ. ແມ່ນ. ຈາກຮ້ອນກໍຄືແບບອັນນັ້ນເລີຍເນາະ. ແມ່ນ ເຢັນເລີຍເນາະ. ແລກໆວ່າຊິເອົາໃສ່ກ່ອງໝີ່ແຫຼະພີ່ນ້ອງ ກັບແບບ ມັນຄືນ້ອງເຮງເຮົາ ນ້ອງເຮງວ່າຊະ ນ້ອງເພັນເຮົາກໍເອົາໃສ່ກ່ອງໝີ່ໃຫ້ລາວຫັ້ນນະ ກໍເລີຍວ່າ ເອົາແບບແຕກຕ່າງໝູ່ແດ່ໜ້ອຍໜຶ່ງພີ່ນ້ອງເອີຍເນາະ. ໄດ້ກິນເທິງໝີ່ ໄດ້ເທິງເງິນເນາະ. ໝີ່ກໍເປັນໝີ່ແບບ ແຖມຟຣີ ໝີ່ອີ່ຫຍັງ ໝີ່ນຳໂຊກເນາະ. ໝີ່ນຳໂຊກ ຢຳໆ. ແມ່ນ ໄດ້ກິນພ້ອມພີ່ນ້ອງເອີຍເນາະ. ໝີ່ລຸ້ນໂຊກ ເຂົາວ່າຊື້ໝີ່ລຸ້ນໂຊກ. ແມ່ນ. ລຸ້ນເງິນລຸ້ນຄຳ. ແມ່ນ ຄັນວ່າເປັນລົດກໍໂຢເນາະ ແມ່ນ ໄດ້ລົດຄັນໜຶ່ງແລ້ວເນາະ ສອງຄົນນີ້ພີ່ນ້ອງເອີຍເນາະ. ວາສະໜາບໍ່ເຖິງບໍ່ມີດອກ. ມີແລ້ວເນາະ. ມີເດ້ ນ້ອງນ້ຳມີແລ້ວ. ຄົນເຮົາເນາະ ມັນບໍ່ແນ່ບໍ່ນອນເດ້ນ້ອງນ້ຳເອີຍ. ຈັກປີໃດຊິມີ. ເດ້ ລົດຈັກຫັ້ນເດ້ ມີແລ້ວເດ້. ຂ້ອຍກໍມີຄືກັນລົດ. ມີແລ້ວເດ້ລົດ. ລົດຈັກຄ້າງຕະຫຼອດຢູ່ເຮືອນ ແຈກເຮຍແລ້ວ 3-4 ມື້ໄປບໍ່ໄດ້. ປ່ຽນໃໝ່ເດີ. ມື້ນີ້ຊິໄດ້ປ່ຽນໃໝ່ແລ້ວ ມີເງິນ. ປ່ຽນໃໝ່ ເພາະວ່າ ຄ້າງຕະຫຼອດຢູ່ ເພາະວ່າມັນອັນນັ້ນ ມັນສ່ຽງເດ້ ເຮົາຈອດໄວ້ຢູ່ໃນກອງຕະລ່າງຕະຫຼອດເດ້ເນາະ. ເອົາ ເງິນນີ້ກໍເປັນເງິນຂອງແມ່ໃຈດີເດີ ນ້ອງເຮງເດີ ໂດຍ ຢູ່ທາງຝັ່ງໄທເນາະ. ໂດຍ. ເພິ່ນກໍບໍ່ໄດ້ປະສົງອອກນາມເນາະ ກໍມີແຕ່ຝາກນ້ອງເຮງເນາະ. ໂດຍ. ຂອບຄຸນເພິ່ນແດ່ ອວຍພອນອວຍໄຊເພິ່ນແດ່ເດີນ້ອງເດີ. ມືສັ່ນແລ້ວບໍ່ຈັກ. ໂດຍ. ຂອບໃຈແມ່ໃຈດີທີ່ຝາກເງິນມາໃຫ້ລູກເດີ ຂໍໃຫ້ແມ່ຢູ່ດີມີແຮງ ປະສົບຜົນສຳເລັດທຸກດ້ານການງານ ແລ້ວກະຂໍໃຫ້ບຸກໃຫ້ລູກ ປູໃຫ້ລູກໄດ້ສ້າງເດີ ສາທຸ. ທາງນ້ອງນ້ຳ ເອົາໄມໃຫ້ນ້ອງນ້ຳແດ່ ນ້ອງເຮງ. ນ້ອງນ້ຳນີ້ ໂອ້ ຄົນ ຂອບໃຈທາງແມ່ໃຈດີນຳເດີ ທີ່ຝາກເງິນໃຫ້ລູກ ຂໍໃຫ້ຢູ່ດີ ໃຫ້ແມ່ຢູ່ດີມີແຮງ ຂໍໃຫ້ລ່ຳ ຂໍໃຫ້ລວຍ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ສາທຸ. ແລະຂອບໃຈທາງບ່າວນຳ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳ ຂໍໃຫ້ລວຍ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ສາທຸ. ໂອເຄ ເອົາ ຂອບໃຈຫຼາຍໆເນາະ. ທາງນ້ອງໆເພິ່ນຄືຊິຫາຍເມື່ອຍເຕີບແຫຼະມື້ນີ້ພີ່ນ້ອງ. ເຢັນ ໄດ້ ເຢັນເລີຍ ໄດ້ຮັບໂຊກເດ້ເນາະ 2 ລ້ານກັບ 10 ພັນກີບພີ່ນ້ອງເອີຍເນາະ. ຊື່ນໃຈເລີຍ. ໂອ້ຍ ແຖມ ຊື່ນໃຈເລີຍເນາະ ແຖມໝີ່ເມືອກິນຍາມແລງພ້ອມບາດນີ້ພີ່ນ້ອງເອີຍ. ແກັດໜຶ່ງ 200,000 ກັບ 25 ພັນພຸ້ນເດ້ ໝີ່ນີ້ນະ. ແພງເຕີບຢູ່ພີ່ນ້ອງເນາະ. ແມ່ນໆ 125,000 ກີບ. ເອົາ ກະເນາະ ໃກ້ຊິແລ້ວແລ້ວ ຈັກໜ້ອຍກໍໄດ້ເມືອພັກແລ້ວເນາະ. ຍັງເຫຼືອບໍ່ຫຼາຍປານໃດພີ່ນ້ອງເອີຍເນາະ. ທາງເຮົາກະເປັນສະພານບຸນໃຫ້ທາງແມ່ໃຈດີເພິ່ນເນາະ ກະດີໃຈນຳນ້ອງໆເພິ່ນຫຼາຍພີ່ນ້ອງເອີຍເນາະ. ກະເນາະ ແບບແມ່ເພິ່ນເຫັນຊຸມເຈົ້າແຫຼະ ແບບວ່າເພິ່ນຮັກແພງຫັ້ນນະ. ໂດຍ. ແບບວ່າເພິ່ນວ່າເພິ່ນເບິ່ງຊຸມເຈົ້າແລ້ວ ໂອ້ຍ ແບບວ່າເປັນຄົນແບບຊ່ອຍຄົນອື່ນນີ້ຫັ້ນນະພີ່ນ້ອງເນາະ. ເວລາມີວຽກມີຫຍັງມາກໍໄດ້ເນາະ ກໍຄືຕັ້ງແຕ່ເລີ່ມເນາະ ສ້າງນີ້ເດ້ ບ້ານພໍ່ຕູ້ 7 ປີນີ້ກໍນ້ອງຫຼ້າພີ່ນ້ອງເອີຍເນາະ ທີ່ວ່າເຮືອນລາວເຮັດຢູ່ເຮັດກິນເນາະ. ເຮືອນນ້ອງນ້ຳ ເຮືອນນ້ອງນ້ຳນີ້ກໍມີໃຜທີ່ເຂົ້າຊ່ອຍ ນ້ອງຫຼ້າຄືເກົ່າພີ່ນ້ອງເອີຍເນາະ ຊ່ອຍກັນເນາະ ນ້ອງຫຼ້າ ນ້ອງເພັນ ນ້ອງເພັງພີ່ນ້ອງ ເພາະວ່າເພິ່ນເປັນໝູ່ລຸ້ນດຽວກັນເດ້ພີ່ນ້ອງເອີຍເນາະ. ແຕ່ວ່ານ້ອງເພັນນີ້ກໍຊິລຸ້ນນ້ອງຊຸມເຈົ້າເນາະ. ແມ່ນ. ກໍໄປນຳກັນຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍດີໃຈນຳເດີ. ໂດຍ. ໂດຍ ຂອບຄຸນທາງແມ່ໃຈດີເພິ່ນນຳພີ່ນ້ອງ ທີ່ໃຫ້ເຮົາເປັນສະພານບຸນໃຫ້ເດີແມ່ເດີເນາະ. ຂໍໃຫ້ແມ່ຢູ່ດີມີແຮງຫັ້ນແຫຼະເນາະ ຂໍໃຫ້ສຸຂະພາບຮ່າງກາຍແຂງແຮງ ແຂງແຮງເດີແມ່ເດີເນາະ. ຂໍໃຫ້ລ່ຳໃຫ້ລວຍກວ່າເກົ່າເນາະ ຊ່ອຍເພິ່ນມາສ່ຳໃດກະໃຫ້ກັບຄືນໄປຫາເຈົ້າເປັນໝື່ນເປັນແສນເປັນລ້ານລ້ານເທົ່າພຸ້ນເດີແມ່ເດີເນາະ. ຂອບຄຸນ FC ທຸກໆຄົນເລີຍເນາະ ທີ່ຮັບຊົມຄລິບເດີ ຝາກກົດໄລກົດແຊແດ່ເດີພີ່ນ້ອງ. ເອົາ ສຳລັບຄລິບນີ້ເຮົາກັບນ້ອງເຮງນ້ອງນ້ຳ ຂໍໂຕແລ້ວພີ່ນ້ອງ ສະບາຍດີເດີພີ່ນ້ອງເດີເນາະ. ໂດຍ.